ສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ລົງນາມເພີ່ມຕື່ມການຮ່ວມມືດ້ານການສຶກສາ. ວັນທີ 18 ມີນາ 2025 ທີ່ກະຊວງສຶກສາທິການ ແລະ ກິລາ ມີພິທີລົງນາມເພີ່ມຕື່ມໃນຂໍ້ຕົກລົງວ່າດ້ວຍການຮ່ວມມືດ້ານການສຶກສາ ລະຫວ່າງກະຊວງສຶກສາທິການ ແລະ ກິລາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ກະຊວງສຶກສາແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໂດຍໃຫ້ກຽດຕາງໜ້າລົງນາມຂອງທ່ານ ປະລິນຍາເອກ ສຳລານ ພັນຄະວົງ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ ແລະ ທ່ານ ລີ ຢອງຊົນ ເອກອັກຄະລັດຖະທູດສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີປະຈຳລາວ, ມີຜູ້ຕາງໜ້າຫ້ອງການ, ກົມ ແລະ ພາກສ່ວນທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມ. ການລົງນາມຄັ້ງນີ້ເປັນການຕົກລົງເພີ່ມຕື່ມໃນຂໍ້ຕົກລົງ ໂດຍມີລາຍລະອຽດຄື ອີງຕາມມາດຕາ 3 ຂອງກົດໝາຍວ່າດ້ວຍສົນທິສັນຍາ ແລະ ສັນຍາສາກົນ ເຫັນວ່າ ຮ່າງຂໍ້ຕົກລົງດັ່ງກ່າວ ເປັນການສ້າງສັນຍາສາກົນໃນນາມອົງການຂັ້ນສູນກາງ ດ້ານໂຄງຮ່າງ ແລະ ເນື້ອໃນລວມ, ໂດຍແມ່ນສາມາດຮັບເອົາໄດ້ ເນື່ອງຈາກວ່າເປັນການສືບຕໍ່ ແລະ ຈັດຕັ້ງຜັນຂະຫຍາຍມາດຕາ 3 ຂອງບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືການສຶກສາ ທີ່ໄດ້ລົງນາມຮ່ວມກັນໃນວັນທີ 2 ກໍລະກົດ 2021 ເຊິ່ງເຫັນວ່າສອດຄ່ອງກັບຫຼັກການໃນການສ້າງສັນຍາສາກົນ. ໂດຍເນື້ອໃນຂອງຮ່າງສັນຍາບໍ່ໄດ້ກຳນົດບັນຫາທີ່ແຕະຕ້ອງເຖິງຄວາມໝັ້ນຄົງ, ອຳນາດອະທິປະໄຕຂອງຊາດ, ສິດ ແລະ ພັນທະພື້ນຖານຂອງພົນລະເມືອງ ແລະ ອື່ນໆ ທີ່ກຳນົດໄວ້ໃນມາດຕາ 6 ແລະ ມາດຕາ 93 ຂອງກົດໝາຍວ່າດ້ວຍສົນທິສັນຍາ ແລະ ສັນຍາສາກົນ. ຢ່າງໃດກໍຕາມ, ເພື່ອໃຫ້ໄປຕາມຮູບແບບຂອງສັນຍາ, ສະເໜີປັບປຸງເນື້ອໃນບາງຈຸດ. ດັ່ງນັ້ນ, ສຳລັບບົດບັນທຶກທີ່ຝ່າຍລາວຈະເກັບຮັກສາໄວ້ ແມ່ນໃຫ້ເອົາເນື້ອໃນຂອງຝ່າຍລາວຂຶ້ນກ່ອນທັງໝົດ, ກວດກາຊື່ຂອງປະເທດຄູ່ສັນຍາໃຫ້ຖືກຕ້ອງ, ປັບປຸງ ແລະ ຮຽບຮຽງການແປພາສາໃຫ້ຖືກຕ້ອງ ແລະ ສອດຄ່ອງກັນທັງສອງພາສາ, ພ້ອມທັງໃຫ້ລະບຸຊື່, ນາມສະກຸນ ແລະ ຕຳແໜ່ງຂອງຜູ້ທີ່ຈະລົງນາມເອກະສານຢ່າງຈະແຈ້ງ ແລະ ປັບປຸງບົດບັນຍັດມ້ວນທ້າຍ. ພາຍຫຼັງທີ່ກະຊວງການຕ່າງປະເທດ ແລະ ອົງການທີ່ກ່ຽວຂ້ອງ ໄດ້ປະກອບຄຳເຫັນ ແລະ ເປັນເອກະພາບຕໍ່ຮ່າງຂໍ້ຕົກລົງເພີ່ມຕື່ມດັ່ງກ່າວແລ້ວ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ສາມາດລົງນາມເອງ ຫຼື ມອບສິດໃຫ້ບຸກຄົນອື່ນລົງນາມແທນໄດ້. ພາຍຫຼັງສຳເລັດການລົງນາມແລ້ວ, ຕ້ອງລາຍງານເປັນລາຍລັກອັກສອນຕໍ່ນາຍົກລັດຖະມົນຕີ, ພ້ອມທັງສົ່ງສຳເນົາຂໍ້ຕົກລົງທີ່ໄດ້ລົງນາມແລ້ວໃຫ້ກະຊວງການຕ່າງປະເທດ ເພື່ອເປັນຂໍ້ມູນຕິດຕາມ ແລະ ລາຍງານການຈັດຕັ້ງປະຕິບັດຕໍ່ລັດຖະບານໃນທ້າຍປີຂອງທຸກໆປີ.